ເດີນທາງຄົນດຽວເນາະ ໄປໃສກະໄປຄົນດຽວ ຂີ່ລົດຈັກເດີ. ຕົວນີ້ກໍເປັນສີ່ແຍກເນາະ ລ້ຽວຂວານີ້ເປັນເສັ້ນທາງໄປແຂວງຫຼວງນ້ຳທາ ໄປຮອດແຂວງບໍ່ແກ້ວເນາະ. ໂອ້ ແຕ່ວ່າໄຟແດງບ່ອນນີ້ບໍ່ດີເນາະ ໄດ້ລະມັດລະວັງນະ. ປົກກະຕິຜ່ານມາບ່ອນນີ້ນີ້ດີເນາະ ໄຟແດງ ແຕ່ວ່າບ່ອນນີ້ນີ້ບໍ່ດີລະ ອາດຈະຫຍຸ້ງຍາກໜ້ອຍໜຶ່ງ ຕ້ອງລະມັດລະວັງເນາະ. ຕອນນີ້ກຳລັງຂີ່ລົດເຂົ້າໄປເທດສະບານຕົວເມືອງເນາະ. ໂອ້ ເມື່ອກີ້ບ່າວຫຼັງຕົກໃຈໜ້ອຍໜຶ່ງ ເພາະວ່າໄຟແດງມັນເພແລ້ວ ເຂົາເຈົ້າຍັງບໍ່ທັນສ້ອມແປງເທື່ອ. ອັນຕະລາຍເນາະ ຂີ່ລົດຢູ່ໄຟແດງແລ້ວບໍ່ມີ ໄຟແດງມັນບໍ່ດີນະ. ຢູ່ນີ້ກໍເປັນຈຸດໃຈກາງເນາະ ຈຸດໃຈກາງເມືອງໄຊ ແຂວງອຸດົມໄຊ. ທາງດ້ານຊ້າຍມືນີ້ຈະແມ່ນຕະຫຼາດລືໄຊເນາະ ເຊິ່ງວ່າເປັນຕະຫຼາດທີ່ຢູ່ຈຸດໃຈກາງຕົວເມືອງ. ຈະມີສິນຄ້າ ເຂົາເຈົ້າຈະຂາຍເສື້ອຜ້າ ຂາຍສິນຄ້າຫຼາຍຢ່າງຫຼາຍປະເພດເລີຍ. ມີບ່ອນຈອດລົດພ້ອມນະ. ອັນນີ້ກໍຈະແມ່ນຂົວນ້ຳກໍ ຕອນຍັງນ້ອຍແຕ່ກີ້ບ່າວຫຼັງມາເມືອງໄຊບໍ່ໄດ້ເປັນແບບນີ້ເນາະ. ມາດຽວນີ້ ໂອ້ ເມືອງໄຊຈະເລີນກ້າວໜ້າຫຼາຍ. ເສັ້ນທາງໃນເມືອງກໍກວ້າງເນາະ ເປັນເສັ້ນທາງສອງເລນ ມີເຮືອນຕຶກເຮືອນກໍ່ຫຼາຍເນາະ. ແຕ່ກີ້ຕອນບ່າວຫຼັງຍັງນ້ອຍໆມານີ້ບໍ່ໄດ້ເປັນແບບນີ້ນະ ເປັນເມືອງນ້ອຍໆເດ້ເນາະ ບໍ່ໄດ້ເປັນເມືອງໃຫຍ່. ມາປັດຈຸບັນນີ້ ໂອ້ ມີການພັດທະນາຫຼາຍຢ່າງ. ບ່າວຫຼັງສັງເກດເບິ່ງ ສ່ວນຫຼາຍຈະມີຄົນຈີນນະ ຄົນຈີນເຂົາເຈົ້າຈະມາເປີດຮ້ານຂາຍເຄື່ອງ ໂດຍສະເພາະແມ່ນເຄື່ອງອາໄຫຼ່ລົດປະເພດນີ້ເນາະ ຄົນຈີນຈະມາຂາຍຫຼາຍເປັນພິເສດເລີຍ ເຄື່ອງອາໄຫຼ່ລົດບັນທຸກປະເພດນີ້ນະ ບໍ່ວ່າຈະເປັນລົດຈັກ ລົດບັນທຸກເນາະ ສ່ວນຫຼາຍກໍຈະເປັນເຄື່ອງອາໄຫຼ່ລົດບັນທຸກທີ່ວ່າຄົນຈີນມາຂາຍຢູ່ເມືອງໄຊນີ້ນະ. ທາງດ້ານຊ້າຍມືນີ້ມີເຮືອນກໍ່ບັກໃຫຍ່ ເບິ່ງເນາະ ເຮືອນກໍ່ງາມໆ ຫຼັງໃຫຍ່ແທ້ໃຫຍ່ວ່າ. ມາຮອດນີ້ສີ່ແຍກເນາະ ດຽວຈະພາຂຶ້ນໄປເບິ່ງພາບບັນຍາກາດຢູ່ວັດພູທາດເນາະ. ລ້ຽວຂວາ ຂີ່ລົດຂຶ້ນໄປທາງດ້ານເທິງນີ້ເນາະ. ໂອເຄ ຕອນນີ້ບ່າວຫຼັງຂີ່ລົດຂຶ້ນມາຮອດວັດພູທາດເນາະ. ໂອ້ ສວຍງາມເນາະ. ບ່າວຫຼັງກະມາຫຼາຍເທື່ອແລ້ວເດ້ນີ້ ມາຣີວິວຫຼາຍເທື່ອແລ້ວເນາະ. ນີ້ ເທດສະບານກາງເມືອງຢູ່ທາງດ້ານນີ້ເນາະ. ເຮົາຂຶ້ນມາວັດພູທາດນີ້ ເຮົາເບິ່ງເຫັນຕົວເມືອງນີ້ ໂອ້ ອ້ອມຮອບຕົວເມືອງເລີຍເນາະ ແຕ່ວ່າມີຕົ້ນໄມ້ບັງ ກໍເລີຍວ່າບໍ່ເຫັນດີປານໃດ. ສະໄໝແຕ່ກີ້ຕອນບ່າວຫຼັງຍັງເປັນໄວລຸ້ນ ຕອນອາຍຸປະມານ 16 ປີ ບ່າວຫຼັງກໍໄດ້ມາຮຽນເນາະ ມາຮຽນຄອມພິວເຕີຢູ່ເມືອງໄຊ. ຕອນແລງນີ້ປະມານຕອນ 4-5 ໂມງແລງນີ້ ບ່າວຫຼັງມາອອກກຳລັງກາຍຢູ່ນີ້ຕະຫຼອດ ສະໄໝແຕ່ກີ້. ແຕ່ວ່າຕອນແຕ່ກີ້ຕອນບ່າວຫຼັງເປັນໄວລຸ້ນນີ້ປະມານ 10 ປາຍປີກ່ອນເນາະ ສະຖານທີ່ວັດພູທາດນີ້ບໍ່ໄດ້ເປັນແບບນີ້ເດ້. ມີແຕ່ພະທາດ ແລ້ວກໍຮູບປັ້ນພະໃຫຍ່ຫັ້ນເນາະ ຮູບປັ້ນພະທີ່ຢືນຫັ້ນນະ ແຕ່ວ່າຍັງບໍ່ທັນມີອັນເຂົາເຈົ້າຕົກແຕ່ງ. ເມື່ອກີ້ກໍໄປເບິ່ງວັດພູທາດ ແລ້ວກໍດຽວຈະພາໄປເບິ່ງສະຖານີລົດໄຟອີກຕື່ມເນາະ. ສີ່ແຍກບັດນີ້ ໂອ້ ອັນຕະລາຍແທ້ ປ້າ ເຮືອນຫຼັງນີ້ໃຫຍ່ແທ້ໃຫຍ່ວ່າ. ສຳລັບໃຜທີ່ຈະໄປສະຖານີລົດໄຟແລ້ວບໍ່ຮູ້ວ່າໄປທາງໃດເນາະ ອັນນີ້ຈະເປັນເສັ້ນທາງນອກເມືອງ ເປັນເສັ້ນທາງນອກເມືອງຂອງລົດບັນທຸກທີ່ຈະທ່ຽວໄປແຂວງບໍ່ແກ້ວ ໄປຫຼວງນ້ຳທາເນາະ. ມາເສັ້ນທາງທາງບ້ານນາຊາວນີ້ນະ ມານີ້ຈະມີປ້າຍບອກເນາະ ນີ້ ໄປທາງໜ້າຈະແມ່ນເມືອງນາໝໍ້ 53 ກິໂລ ສະຖານີລົດໄຟກະລ້ຽວຂວາເນາະ. ຕອນນີ້ກະມາຮອດສະຖານີລົດໄຟເນາະ. ທາງດ້ານຂວາມືນີ້ຈະແມ່ນຫ້ອງການຕຳຫຼວດ ເຮົາສາມາດເອົາລົດຈັກ ລົດນ້ອຍລົດໃຫຍ່ມາຝາກໄວ້ຢູ່ນີ້ໄດ້ເນາະ. ລົດຈັກນີ້ເຮົາມາຝາກໄວ້ຄືນໜຶ່ງນີ້ 20,000 ກີບເນາະ ລົດໃຫຍ່ນີ້ກະຄືນໜຶ່ງ 50,000 ກີບຕໍ່ຄືນ. ເຮົາຝາກໄວ້ເນາະ ສົມມຸດວ່າໃຜທີ່ຂີ່ລົດມາຕ່າງບ້ານຕ່າງເມືອງເນາະ ເອົາລົດມາຝາກໄວ້ຢູ່ນີ້ ແລ້ວກໍຂີ່ລົດໄຟໄປແຂວງອື່ນແບບນີ້ນະ. ມີຮ້ານອາຫານ ຮ້ານຂາຍເຄື່ອງ ສະດວກສະບາຍເນາະ. ອັນນີ້ກໍແມ່ນສະຖານີລົດໄຟຢູ່ເມືອງໄຊ ແຂວງອຸດົມໄຊເນາະ. ມື້ນີ້ກໍພາຂີ່ລົດມາທ່ຽວມາຊົມມາເບິ່ງ ກໍຈະມີຕູ້ ATM ໃຫ້ເຮົາສາມາດມາກົດເງິນສົດໄດ້ເນາະ ໃຜທີ່ບໍ່ໄດ້ເອົາເງິນສົດມານະ. ກໍມີຫ້ອງນ້ຳ ມີບ່ອນຈອດລົດ ຝາກລົດ ສະດວກສະບາຍເນາະ ເປັນເດີ່ນກວ້າງແບບນີ້. ເສັ້ນທາງເຂົ້າກໍຈະມີສອງບ່ອນເນາະ ແຕ່ວ່າລ້ຽວມາທາງດ້ານນີ້ຈະມີຮ້ານຂາຍເຄື່ອງ ຮ້ານຂາຍເຄື່ອງຈະມາຢູ່ທາງດ້ານນີ້ເນາະ ເຂົາເຈົ້າຈະຂາຍເຄື່ອງກິນ ເຄື່ອງດື່ມ ເຄື່ອງອາຫານແບບນີ້ນະ. ເອົາລົດມາຝາກໄວ້ບ່ອນນີ້ກໍໄດ້ເນາະ ລາຄາຝາກກໍຄືກັນ. ນີ້ຮ້ານອາຫານກໍຈະມີຫຼາຍຮ້ານນະຢູ່ນີ້.